ກອງບັນຊາການທະຫານແຂວງບໍ່ແກ້ວ ໄດ້ປະກາດແຕ່ງຕັ້ງຕຳແໜ່ງງານໃຫ້ນາຍ ແລະ ພົນທະຫານ ໃນວັນທີ 3 ເດືອນທັນວານີ້ ຢູ່ທີ່ສະໂມສອນກອງຮ້ອຍທະຫານຊາຍແດນ 123 ໂດຍການເປັນປະທານຂອງສະຫາຍພັນເອກ ອຸດົມໄຊ ພົມປັນຍາ ຮອງຫົວໜ້າການເມືອງ, ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງບໍ່ແກ້ວ, ມີບັນດາຄະນະພັກຄະນະບັນຊາ ຕະຫຼອດຮອດພະນັກງານຫຼັກແຫຼ່ງພາຍໃນກົມກອງເຂົ້າຮ່ວມຢ່າງພ້ອມພຽງ. ສະຫາຍພັນໂທ ມານິດ ຈັນສີ ຫົວໜ້າພະແນກພະນັກງານກອງບັນຊາການທະຫານແຂວງບໍ່ແກ້ວ ໄດ້ຜ່ານຂໍ້ຕົກລົງຂອງກອງບັນຊາການທະຫານແຂວງ ວ່າດ້ວຍການບົ່ງຕົວແຕ່ງຕັ້ງ ແລະ ຍົກຍ້າຍນາຍທະຫານ ສະບັບເລກທີ 2673 ຕົກລົງແຕ່ງຕັ້ງສະຫາຍຮ້ອຍໂທ ສິບຊາຍ ກິ່ງສີເຮືອງ ເປັນຮອງຫົວໜ້າການເມືອງກອງຮ້ອຍທະຫານຊາຍແດນ 123. ໂອກາດນີ້ ສະຫາຍພັນເອກ ອຸດົມໄຊ ພົມປັນຍາ ປະທານພິທີໄດ້ມີຄຳເຫັນເນັ້ນໜັກໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ ຕ້ອງເປັນເຈົ້າການໃນການປັບປຸງໜ້າທີ່ວຽກງານ, ຍົກສູງຄວາມຮັບຜິດຊອບ, ເຊື່ອມຊຶມບັນດາມະຕິຕ່າງໆຂອງພັກລັດ, ຝຶກຝົນຫຼໍ່ຫຼອມຕົນເອງ, ຊອກຮູ້ຮ່ຳຮຽນ, ດຸໝັ່ນຂະຫຍັນພຽນ, ເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ, ເປັນແບບຢ່າງນຳໜ້າໃຫ້ແກ່ມະຫາຊົນໃນທຸກຂະບວນການ, ມີຄຸນທາດການເມືອງໜັກແໜ້ນ, ມີແບບແຜນວິທີເຮັດວຽກທີ່ທັນສະໄໝ, ຍົກສູງຕໍ່ໜ້າທີ່ວຽກງານທີ່ໄດ້ຮັບມອບໝາຍໃຫ້ມີຜົນສຳເລັດ, ຮັກສາໄດ້ຄວາມສາມັກຄີ ເພື່ອພ້ອມກັນປັບປຸງກໍ່ສ້າງກົມກອງໃຫ້ມີບາດກ້າວໃໝ່, ເຕີບໃຫຍ່ຂະຫຍາຍຕົວຂຶ້ນເປັນກ້າວໆ.